ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າອົງນີ້ເປັນທີ່ເພິ່ງອັນເຂັ້ມແຂງ, ຊົງຈັດຕຽມທາງອັນປອດໄພໃຫ້ຂ້ານ້ອຍໄດ້. ພະທຳ 2 ຊາມູເອນ ບົດທີ 22 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງ ແລະ ໄດ້ຮຽນຮູ້ສິ່ງໃໝ່ໆ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃຫ້ກັບທ່ານຜູ້ຟັງໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ ແລະ ລາຍການຂອງພວກເຮົາໄດ້ອອກອາກາດທຸກໆມື້, ທ່ານຜູ້ຟັງ, ຜ່ານທາງວິທະຍຸຊອດເວບ, ທ່ານຜູ້ຟັງ, ຕອນເຊົ້າ ແລະ ຕອນແລງ. ຕອນເຊົ້າກໍຄື 6 ໂມງ 30 ເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ໃນຊ່ວງຕອນເຊົ້າຢູ່ໃນຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍສ່ວນຕອນແລງກໍຄືຢູ່ໃນຄື້ນຊອດເວບ 12095. ນັ້ນກໍຄືຄື້ນຂອງລາຍການຂອງພວກເຮົາຜ່ານທາງວິທະຍຸ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ, ກໍຄືຜ່ານທາງຢູທູບ ແລ້ວກໍຜ່ານທາງເຟສບຸກ, ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາເປັນຫົວຂໍ້ ເປັນຫົວຂໍ້, ເປັນພາກສ່ວນ ເປັນພາກສ່ວນ. ທ່ານຜູ້ຟັງສາມາດຟັງສົດ ແລ້ວກໍຟັງຍ້ອນຫຼັງໄດ້. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບພະພອນ ໄດ້ຮັບຟັງນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ຄວາມລອດພົ້ນຂອງຄຣິສຕຽນສາມາດສູນເສຍໄປໄດ້ຫຼືບໍ່? ເຊິ່ງພວກເຮົາໄດ້ຮັບຟັງໄປແລ້ວກໍຄືວ່າ ຄວາມລອດພົ້ນທີ່ຄຣິສຕຽນໄດ້ຮັບນັ້ນບໍ່ສາມາດສູນເສຍໄປໄດ້, ທ່ານຜູ້ຟັງ, ເພາະວ່າພວກເຮົາລອດຈາກນະລົກບຶງໄຟ, ພວກເຮົາລອດຈາກເວນກຳ, ພວກເຮົາລອດພົ້ນຈາກອຳນາດຂອງຜີມານຮ້າຍ. ຊີວິດຂອງພວກເຮົານັ້ນກໍໄດ້ເຂົ້າໃນແຜ່ນດິນສະຫວັນ ຍ້ອນພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ທ່ານຜູ້ຟັງ. ຫາກທ່ານຜູ້ຟັງທ່ານໃດຢາກຮັບຟັງຍ້ອນຫຼັງ, ທ່ານຜູ້ຟັງກໍສາມາດຮັບຟັງໄດ້ໃນລາຍການຂອງພວກເຮົາຜ່ານທາງເຟສບຸກ ແລ້ວກໍຜ່ານທາງຢູທູບ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນຊີວິດຄຣິສຕຽນນັ້ນເຊື່ອວາງໃຈໃນພະເຈົ້າ. ພະເຈົ້າທີ່ຄຣິສຕຽນເຊື່ອນັ້ນກໍເປັນພະເຈົ້າອົງທ່ຽງແທ້, ເປັນພະເຈົ້າຜູ້ຊົງຍິ່ງໃຫຍ່ສູງສຸດ ແລະ ພວກເຮົາສາມາດຮູ້ຈັກພະເຈົ້າຜ່ານທາງການຊົງສ້າງຂອງພະອົງ, ກໍຄືວ່າທຳມະຊາດ ແລ້ວກໍສິ່ງຕ່າງໆທີ່ພະເຈົ້າໄດ້ຊົງອອກແບບ, ພະອົງໄດ້ຊົງສ້າງໄວ້. ແລ້ວກໍພວກເຮົາສາມາດຮູ້ຈັກພະເຈົ້າໄດ້ຜ່ານທາງການເປີດເຜີຍໃນພະຄຣິດທຳຄຳພີ, ເຊິ່ງເປັນການຢັ້ງຢືນວ່າ ພະເຈົ້າຊົງເປັນພະເຈົ້າແນວໃດ ແລະ ເປັນພະເຈົ້າອົງທ່ຽງແທ້ແນວໃດ. ພວກເຮົາສາມາດຮູ້ຈັກພະເຈົ້າຜ່ານທາງການຊົງໄຖ່ຂອງພະອົງ, ກໍຄືວ່າພະເຢຊູເຈົ້າມາໄຖ່ພວກເຮົາ, ທ່ານຜູ້ຟັງ, ເຊິ່ງພະອົງຊົງຍອມຕາຍຢູ່ເທິງໄມ້ກາງແຂນ ແລ້ວກໍເປັນຄືນຈາກຄວາມຕາຍ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ພວກເຮົາຍັງສາມາດຮູ້ຈັກກັບພະເຈົ້າຜ່ານທາງການອັດສະຈັນ, ກໍຄືສິ່ງທີ່ເໜືອທຳມະຊາດທີ່ພະເຈົ້າຊົງກະທຳ. ເຊິ່ງພະຄຣິດທຳຄຳພີໄດ້ບັນທຶກໄວ້, ທ່ານຜູ້ຟັງ. ດັ່ງນັ້ນ, ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ທີ່ບອກວ່າ ພະເຈົ້າຜູ້ຊົງເຮັດໃຫ້ຄື້ນລົມພາຍຸສະຫງົບລົງ, ທ່ານຜູ້ຟັງ. ພະເຈົ້າຊົງເປັນພະເຈົ້າຜູ້ຊົງມີລິດອຳນາດເໜືອທຳມະຊາດ, ເຊິ່ງເປັນເລື່ອງລາວທີ່ພະເຢຊູເຈົ້າໄດ້ຊົງຫ້າມຄື້ນລົມພາຍຸໃຫ້ຢຸດລົງ, ໃຫ້ສະຫງົບງຽບລົງ, ທ່ານຜູ້ຟັງ. ຫາກພວກເຮົາເອົາມາປະຍຸກໃຊ້ໃນຊີວິດຂອງພວກເຮົາ, ຄື້ນລົມໃນຊີວິດຂອງພວກເຮົາ, ລົມພາຍຸ, ສິ່ງທີ່ອັນຕະລາຍເກີດຂຶ້ນໃນຊີວິດຂອງພວກເຮົາແມ່ນຫຍັງ? ເຮັດໃຫ້ພວກເຮົາຢ້ານກົວ, ເຮັດໃຫ້ພວກເຮົາຮູ້ສຶກບໍ່ໝັ້ນຄົງ, ບໍ່ປອດໄພ. ບໍ່ວ່າຈະເປັນບັນຫາເລື່ອງສຸຂະພາບທີ່ເຈັບໄຂ້ໄດ້ປ່ວຍ, ບັນຫາເລື່ອງຄວາມສຳພັນຂອງຄົນໃນຄອບຄົວ, ບັນຫາເຮັດວຽກເຮັດງານ, ບັນຫາເລື່ອງການເງິນ, ທ່ານຜູ້ຟັງ, ຫຼືວ່າການກິນການຢູ່, ລາຍໄດ້ຕ່າງໆ. ບໍ່ພຽງແຕ່ເທົ່ານັ້ນ, ຍັງມີຄື້ນລົມເຊິ່ງເປັນມໍລະສຸມໃນດ້ານອື່ນໆ ທີ່ພັດເຂົ້າມາໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ພະຄຳຂອງພະເຈົ້າທີ່ພວກເຮົາຈະຮຽນຮູ້ໃນມື້ນີ້ ກໍປາກົດຢູ່ໃນພະທຳມາລະໂກ ບົດທີ 4 ຂໍ້ທີ 35 ເຖິງຂໍ້ທີ 41 ທ່ານຜູ້ຟັງ. ເຊິ່ງເປັນເລື່ອງລາວທີ່ບັນທຶກໄວ້ ພະເຢຊູເຈົ້າຊົງຫ້າມລົມພາຍຸ, ທ່ານຜູ້ຟັງ. ກໍໄດ້ປາກົດເລື່ອງລາວ ແລະ ເນື້ອໃນດັ່ງຕໍ່ໄປນີ້. ຕອນຄ່ຳຂອງວັນດຽວກັນນັ້ນ, ພະເຢຊູເຈົ້າໄດ້ກ່າວແກ່ພວກສາວົກຂອງພະອົງວ່າ, ໃຫ້ພວກເຮົາຂ້າມໄປທະເລສາບຟາກນັ້ນເທາະ. ສະນັ້ນພວກເພິ່ນຈຶ່ງລາປະຊາຊົນ ແລ້ວລົງໄປໃນເຮືອທີ່ພະເຢຊູເຈົ້ານັ່ງຢູ່ແລ້ວ ແລະ ພາກັນຂີ່ໄປ. ນອກຈາກນີ້ຍັງມີເຮືອລຳອື່ນອີກຫຼາຍລຳໄປນຳດ້ວຍ. ແລ້ວລົມພາຍຸກໍເລີ່ມພັດມາແຮງ ແລະ ຟອງນ້ຳຊັດເຂົ້າເຮືອຈົນເຮືອເກືອບຈະເຕັມດ້ວຍນ້ຳ. ສ່ວນພະເຢຊູເຈົ້ານັ້ນນອນໝູນໝອນຫຼັບຢູ່ທ້າຍເຮືອ. ສະນັ້ນພວກສາວົກຈຶ່ງໄປປຸກພະອົງວ່າ, ພະອາຈານເອີຍ, ທ່ານບໍ່ເປັນຫ່ວງພວກຂ້ານ້ອຍບໍ? ພວກຂ້ານ້ອຍກຳລັງຈະຈົມນ້ຳຕາຍຢູ່ແລ້ວ. ພະອົງຈຶ່ງຕື່ນຂຶ້ນມາ ແລະ ກ່າວແກ່ທະເລວ່າ, ງຽບສະຫງົບແມ້. ແລ້ວລົມກໍເຊົາ, ຟອງນ້ຳກໍງຽບສະຫງົບທົ່ວໄປ. ແລ້ວພະເຢຊູເຈົ້າກໍກ່າວຕໍ່ພວກສາວົກຂອງພະອົງວ່າ, ເປັນຫຍັງພວກເຈົ້າຈຶ່ງຢ້ານ? ພວກເຈົ້າຍັງບໍ່ມີຄວາມເຊື່ອບໍ? ແຕ່ພວກເພິ່ນຕົກໃຈຢ້ານຫຼາຍ, ທັງເວົ້າຕໍ່ກັນແລະກັນວ່າ, ທ່ານຜູ້ນີ້ເປັນຜູ້ໃດໜໍ? ແມ່ນແຕ່ລົມ ແລະ ຟອງທະເລກໍຍອມຟັງຄວາມເພິ່ນ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເລື່ອງລາວທີ່ພະຄຣິສຕະທຳຄຳພີໄດ້ບັນທຶກໄວ້, ເຊິ່ງເປັນເຫດການທີ່ເກີດຂຶ້ນແທ້, ເປັນເຫດການທີ່ພະເຢຊູເຈົ້າຊົງຫ້າມລົມພາຍຸ, ທ່ານຜູ້ຟັງ. ພວກເຮົາຈະເຫັນວ່າ ໃນເວລານັ້ນ ພະເຢຊູເຈົ້າກັບບັນດາສາວົກຂອງພະອົງກຳລັງຂີ່ເຮືອຂ້າມຟາກທະເລສາບ, ທ່ານຜູ້ຟັງ, ໄປອີກຝັ່ງໜຶ່ງ. ແຕ່ວ່າເມື່ອຮອດກາງທະເລແລ້ວ ກໍເກີດມີຄື້ນລົມພາຍຸ, ທ່ານຜູ້ຟັງ. ເມື່ອມີຄື້ນລົມພາຍຸກໍເຮັດໃຫ້ຟອງນ້ຳຊັດຂຶ້ນມາ, ນ້ຳເກືອບຈະເຕັມເຮືອ. ບັນດາສາວົກພາກັນຢ້ານກົວ, ທ່ານຜູ້ຟັງ. ພວກເຮົາຈະເຫັນວ່າ ທັງໆທີ່ບັນດາສາວົກນັ້ນເປັນຊາວປະມົງ, ສ່ວນຫຼາຍເຂົາເຈົ້າມີອາຊີບໃນການເປັນຄົນຫາປາ, ແລ້ວກໍເຂົາເຈົ້າໃຊ້ຊີວິດແຕ່ນ້ອຍຈົນໃຫຍ່ຢູ່ໃນທະເລ, ແຕ່ວ່າເວລານີ້ເຂົາມີຄວາມຢ້ານກົວ, ເພາະວ່າລົມພາຍຸນັ້ນຮ້າຍແຮງ, ເຊິ່ງເປັນມໍລະສຸມທີ່ຍິ່ງໃຫຍ່, ທ່ານຜູ້ຟັງ. ແຕ່ວ່າພະເຢຊູເຈົ້າເຮັດການອັດສະຈັນ, ພະອົງຊົງຫ້າມລົມພາຍຸ, ທຸກຢ່າງກໍງຽບສະຫງົບ, ຄືວ່າບໍ່ມີຫຍັງເກີດຂຶ້ນ. ນັ້ນກໍຄືລິດອຳນາດຂອງອົງພະເຢຊູເຈົ້າທີ່ຍິ່ງໃຫຍ່. ທ່ານຜູ້ຟັງທີ່ເຄົາລົບ, ດັ່ງທີ່ພວກເຮົາໄດ້ຮັບຟັງນຳກັນກໍຄືວ່າ ຊີວິດຂອງພວກເຮົາແຕ່ລະຄົນກໍລ້ວນແຕ່ພົບກັບລົມພາຍຸ ຫຼືວ່າຄື້ນໃນຊີວິດຂອງພວກເຮົາ, ເຊິ່ງເປັນມໍລະສຸມທີ່ເກີດຂຶ້ນໃນຊີວິດຂອງພວກເຮົາ. ດັ່ງທີ່ພວກເຮົາໄດ້ຟັງໄປກໍຄືວ່າ ບາງຄົນພົບກັບມໍລະສຸມ ກໍຄືລົມພາຍຸ, ກໍຄືຄື້ນທີ່ເຮັດໃຫ້ພວກເຮົານັ້ນໄດ້ຮັບຜົນກະທົບ. ບາງຄົນໄດ້ຮັບຜົນກະທົບດ້ານສຸຂະພາບຮ່າງກາຍ, ບາງຄົນເຈັບໄຂ້ໄດ້ປ່ວຍບໍ່ສະບາຍ, ເປັນມໍລະສຸມທີ່ເກີດຂຶ້ນ. ພວກເຮົາຈະຜ່ານຜ່າໄດ້ແນວໃດ? ມໍລະສຸມນັ້ນຈະສະຫງົບງຽບລົງໄດ້ແນວໃດ? ບາງຄົນພົບກັບມໍລະສຸມດ້ານຄອບຄົວ, ກໍຄືວ່າບັນຫາການແຕ່ງງານ, ການເປັນຜົວເປັນເມຍກັນ ຫຼືວ່າບັນຫາເລື່ອງລູກເຕົ້ານັ້ນມີບັນຫາເກີດຂຶ້ນໃນຊີວິດ, ຄວາມບໍ່ເຂົ້າອົກບໍ່ເຂົ້າໃຈກັນ, ການຜິດຖຽງກັນ, ທ່ານຜູ້ຟັງ, ການຮ້າຍດ່າກັນ, ສິ່ງເຫຼົ່ານີ້ກໍເປັນມໍລະສຸມ, ເຊິ່ງເປັນຄວາມສຳພັນທີ່ຂາດຕົກບົກຜ່ອງໃນຄອບຄົວ, ຈະແກ້ໄຂແນວໃດ? ບາງຄົນມີບັນຫາເລື່ອງການເງິນ, ກໍຄືວ່າຄ່າໃຊ້ຈ່າຍ, ລາຍຮັບລາຍຈ່າຍນັ້ນ, ກໍຄືວ່າລາຍຮັບລາຍຈ່າຍໃນຊີວິດນັ້ນຂາດເຂີນ, ເງິນຄຳກຳແກ້ວກໍຂາດເຂີນ. ພວກເຮົາຈະແກ້ໄຂແນວໃດ ເຊິ່ງເປັນມໍລະສຸມໃນຊີວິດ? ບາງຄົນກໍພົບກັບມໍລະສຸມດ້ານການເຮັດວຽກເຮັດງານ, ທ່ານຜູ້ຟັງ. ການເຮັດວຽກເຮັດງານນັ້ນມີບັນຫາ ຫຼືວ່າມີບັນຫາໃນບ່ອນເຮັດວຽກ, ມີບັນຫາກັບຫົວໜ້າ ຫຼື ເຈົ້ານາຍ, ມີບັນຫາກັບເພື່ອນຮ່ວມງານ, ພວກເຮົາຈະແກ້ໄຂແນວໃດ? ແລ້ວກໍບາງຄົນກໍມີບັນຫາຫຼາຍໆຢ່າງທີ່ແຕກຕ່າງກັນໄປ, ເຊິ່ງເປັນມໍລະສຸມໃນຊີວິດຂອງພວກເຮົາ. ບາງຄົນເນື່ອງຈາກມາເຊື່ອວາງໃຈໃນພະເຢຊູເຈົ້າ, ແຕ່ວ່າຍາດຕິພີ່ນ້ອງ, ພໍ່ແມ່, ລຸງປ້າອາວອາຍັງບໍ່ເຊື່ອພະເຈົ້າ, ກໍຖືກຕໍ່ຕ້ານ, ຖືກຂັດຂວາງ, ຖືກຮ້າຍດ່າຕ່າງໆ, ເຮັດໃຫ້ຊີວິດນັ້ນທໍ້ຖອຍ, ເປັນມໍລະສຸມໃນຊີວິດ. ແລ້ວພວກເຮົາຈະເຮັດແນວໃດ, ທ່ານຜູ້ຟັງ? ສິ່ງໜຶ່ງທີ່ຂ້າພະເຈົ້າຢາກໜູນໃຈທ່ານຜູ້ຟັງທຸກທ່ານກໍຄືວ່າ, ເຖິງແມ່ນວ່າບັນຫາໃນຊີວິດທີ່ເກີດຂຶ້ນໃນຊີວິດຂອງພວກເຮົາຄືກັນກັບມໍລະສຸມ, ຄືກັນກັບຄື້ນທີ່ສູງ, ຄືກັນກັບລົມພາຍຸທີ່ພັດເຂົ້າມາໃນຊີວິດຂອງພວກເຮົາ, ພວກເຮົາຢູ່ໃນເຮືອ, ພວກເຮົາກໍຮັບຜົນກະທົບ. ບັນຫາຂອງພວກເຮົາແຕກຕ່າງກັນ, ແຕ່ວ່າພວກເຮົາມີພະເຈົ້າອົງດຽວກັນ, ຄືພະເຈົ້າອົງຊົງຍິ່ງໃຫຍ່ສູງສຸດ, ເປັນພະເຈົ້າຜູ້ຊົງເຕັມໄປດ້ວຍຄວາມຮັກ, ທ່ານຜູ້ຟັງ. ພະເຈົ້າຊົງເປັນພະເຈົ້າຜູ້ຊົງຫ່ວງໃຍເອົາໃຈໃສ່. ພະເຈົ້າຊົງສົນໃຈ ແລະ ກໍຫ່ວງໃຍພວກເຮົາ. ພະເຈົ້າຊົງເປັນພະເຈົ້າຜູ້ຊົງມີລິດອຳນາດບໍ່ຈຳກັດ. ສະນັ້ນ, ພະອົງຊົງສາມາດແກ້ໄຂບັນຫາທຸກໆຢ່າງໃນຊີວິດຂອງພວກເຮົາໄດ້, ທ່ານຜູ້ຟັງ. ນີ້ກໍຄືຄວາມຍິ່ງໃຫຍ່ຂອງພະເຈົ້າ. ພະອົງຊົງຮັກ, ພະອົງຊົງເມດຕາກະລຸນາພວກເຮົາທຸກຄົນ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາເຂົ້າມາເພິ່ງພາພະເຈົ້າ ແລະ ພວກເຮົາຈະໄດ້ຮັບຄວາມຊ່ວຍເຫຼືອຈາກພະອົງ, ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງນຳກັນກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນວ່າ ພະເຈົ້າ ພະອົງຊົງເປັນຜູ້ເຮັດໃຫ້ຄື້ນໃນທະເລ, ລົມພາຍຸສະຫງົບລົງໃນຊີວິດຂອງພວກເຮົາໄດ້ແນວໃດ. ພວກເຮົາຈະຮູ້ວ່າພະເຈົ້າຊົງເຮັດໃຫ້ມໍລະສຸມໃນຊີວິດຂອງພວກເຮົາສະຫງົບລົງແນວໃດ. ຈາກວັນທີ່ພະອົງໄດ້ຊົງທົນທໍລະມານ ຮັບຄວາມບາບຂອງຂ້າໄປ ທີ່ໄມ້ກາງແຂນ ວັນນີ້ຂ້າຈຶ່ງໄດ້ຮູ້ວ່າ ຊີວິດຂອງຂ້ານັ້ນມີຄວາມໝາຍ. ຄວາມຮັກຂອງພະອົງ ເປັນຮັກທີ່ຍິ່ງໃຫຍ່ ພະອົງຍອມຕາຍເພື່ອໄຖ່ ທີ່ໄມ້ກາງແຂນ ປ່ຽນຂ້າໃຫ້ມີຊີວິດໃໝ່ ໃຫ້ຂ້າພົບຊີວິດແທ້ໃນພະອົງ. ພະອົງຊົງພະຊົນ ພະອົງເປັນຄືນມາແລ້ວ ແລະ ວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ ເພາະວ່າອົງພະເຢຊູ ພະອົງຊົງເປັນພະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ພະອົງຊົງຄືນພະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພະອົງເປັນພະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນ ແດ່ພະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພະອົງຊົງພະຊົນ ພະອົງເປັນຄືນມາແລ້ວ ແລະ ວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ. ເພາະວ່າອົງພະເຢຊູ ພະອົງຊົງເປັນພະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ໂອ້ ພະອົງຊົງຄືນພະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພະອົງເປັນພະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນ ແດ່ພະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພະອົງຊົງເປັນພະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ໂອ້ ພະອົງຊົງຄືນພະຊົນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງຮັກພວກເຮົາຫຼາຍທີ່ສຸດ ຈົນວ່າຍອມຕາຍແທນພວກເຮົາຢູ່ເທິງໄມ້ກາງແຂນ. ພະອົງຊົງມອບຊີວິດໃໝ່ໃຫ້ກັບພວກເຮົາ. ພວກເຮົາຈຶ່ງຮູ້ວ່າຊີວິດຂອງພວກເຮົານັ້ນເປັນຊີວິດທີ່ມີຄວາມໝາຍ. ໃຫ້ພວກເຮົາເຊື່ອວາງໃຈໃນພະອົງ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນ ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພະເຈົ້າຜູ້ຊົງເຮັດໃຫ້ຄື້ນລົມພາຍຸສະຫງົບລົງ. ທ່ານຜູ້ຟັງ, ຄື້ນລົມພາຍຸກໍຄືວ່າມໍລະສຸມທີ່ເກີດຂຶ້ນໃນຊີວິດຂອງພວກເຮົານັ້ນແຕກຕ່າງກັນໄປ, ແຕ່ໃຫ້ພວກເຮົາທີ່ຈະເຂົ້າມາເພິ່ງພາພະເຈົ້າ, ເຊື່ອໃນລິດອຳນາດຂອງພະອົງ. ພະເຈົ້າພະອົງຈະຊົງເຮັດໃຫ້ບັນຫາຕ່າງໆ ເຊິ່ງເປັນຄື້ນລົມພາຍຸທີ່ກະທົບມາໃນຊີວິດຂອງເຮົານັ້ນສະຫງົບລົງ. ເຊິ່ງມີວິທີການກໍຄືວ່າ ໃຫ້ພວກເຮົາຮູ້ວ່າພະອົງຊົງສະຖິດຢູ່ກັບພວກເຮົາ ແລະ ຢູ່ນຳພວກເຮົາ ແລະ ດຳເນີນໄປກັບພວກເຮົາ. ທ່ານຜູ້ຟັງ, ພະເຈົ້າຊົງສະຖິດຢູ່ກັບພວກເຮົາ ແລ້ວກໍພະອົງນັ້ນຊົງກ້າວເດີນໄປກັບພວກເຮົາ. ຫາກພວກເຮົາເບິ່ງຢູ່ໃນພະທຳມາລາໂກ ບົດທີ 4 ຂໍ້ທີ 36 ໄດ້ກ່າວໄວ້ວ່າ, ສະນັ້ນພວກເພິ່ນຈຶ່ງລາປະຊາຊົນ ແລະ ລົງໄປໃນເຮືອທີ່ພະເຢຊູເຈົ້ານັ່ງຢູ່ແລ້ວ ແລະ ພາກັນຂີ່ໄປ. ນອກນີ້ຍັງມີເຮືອລຳອື່ນອີກຫຼາຍລຳໄປນຳດ້ວຍ. ທ່ານຜູ້ຟັງທີ່ເຄົາລົບ, ບັນດາສາວົກຂອງພະເຢຊູເຈົ້າລົງໄປທີ່ເຮືອ. ຢູ່ໃນເຮືອນັ້ນພະເຢຊູເຈົ້າກໍຊົງນັ່ງຢູ່ແລ້ວ. ເມື່ອພະເຢຊູເຈົ້າຢູ່ໃນເຮືອນັ້ນ, ບໍ່ວ່າຫຍັງຈະເກີດຂຶ້ນ, ພະອົງກໍຊົງຊ່ອຍໃຫ້ມີຄວາມປອດໄພໄດ້. ເພາະວ່າພະເຈົ້າຈະບໍ່ຊົງປະຖິ້ມບັນດາຜູ້ທີ່ເຊື່ອວາງໃຈໃນພະອົງ. ເຊັ່ນດຽວກັນ, ຊີວິດຂອງພວກເຮົາທຸກໆຄົນ, ພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ, ເຊິ່ງນາມຊື່ຂອງພະເຢຊູເຈົ້າຊື່ວ່າອົງເອມານູເອນ, ເຊິ່ງໝາຍເຖິງພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ ແລະ ພະເຢຊູເຈົ້າຊົງສັນຍາໄວ້. ພະອົງຊົງກ່າວວ່າ, ເຮົາຈະບໍ່ປະຖິ້ມພວກເຈົ້າເປັນຈັກເທື່ອ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າຈະບໍ່ປະຖິ້ມພວກເຮົາ. ພະອົງຈະບໍ່ຊົງປ່ອຍປະລະເລີຍໃຫ້ພວກເຮົານັ້ນຕ້ອງປະເຊີນ, ຕ້ອງພົບພໍ້ກັບເລື່ອງລາວຄວາມທຸກຍາກລຳບາກພຽງຄົນດຽວ, ແຕ່ພະເຈົ້າຊົງຢູ່ໃນພວກເຮົາ ແລະ ພະອົງຊົງຮູ້ວ່າພວກເຮົາພົບຫຍັງຢູ່, ທ່ານຜູ້ຟັງ. ດັ່ງນັ້ນ, ໃນປັດຈຸບັນນີ້ ຊີວິດຂອງພວກເຮົາແຕ່ລະຄົນກຳລັງພົບພໍ້ກັບເລື່ອງລາວຫຍັງ, ທ່ານຜູ້ຟັງ? ໃຫ້ພວກເຮົາຮູ້ວ່າພະເຈົ້າຊົງຮູ້, ພະອົງຊົງເຫັນ. ພວກເຮົາອາດຈະພົບກັບຄວາມທຸກຍາກລຳບາກ, ບາງຄົນສຸຂະພາບຮ່າງກາຍບໍ່ແຂງແຮງ, ບາງຄົນທຸກຍາກຂາດເຂີນ, ບາງຄົນຄອບຄົວແຕກແຍກ, ຄອບຄົວມີບັນຫາ, ຄວາມສຳພັນມີບັນຫາ, ບາງຄົນເຮັດວຽກເຮັດງານກໍຖືກເອົາລັດເອົາປຽບ, ທ່ານຜູ້ຟັງ, ຖືກຄົນອື່ນສໍ້ໂກງ, ແຕ່ໃຫ້ພວກເຮົາຮູ້ວ່າພະເຈົ້າຊົງຢູ່ໃນຊີວິດຂອງພວກເຮົາ, ພະອົງຊົງພ້ອມທີ່ຈະຊ່ອຍເຫຼືອ. ສະນັ້ນ, ສິ່ງທີ່ພວກເຮົາຕ້ອງເຮັດ, ສິ່ງຕໍ່ມາກໍຄືວ່າ ໃຫ້ພວກເຮົາເອີ້ນຫາພະອົງ, ທ່ານຜູ້ຟັງ. ໃຫ້ພວກເຮົາເອີ້ນອອກນາມຊື່ຂອງພະອົງ, ຂໍຄວາມຊ່ວຍເຫຼືອທີ່ມາຈາກພະອົງ, ທ່ານຜູ້ຟັງ. ເຊິ່ງຂໍ້ທີ 38 ໄດ້ບອກວ່າ, ສ່ວນພະເຢຊູເຈົ້ານັ້ນນອນໝູນໝອນຢູ່ໃນທ້າຍເຮືອ. ສະນັ້ນພວກສາວົກຈຶ່ງໄປປຸກພະອົງວ່າ, ອາຈານເອີຍ, ທ່ານບໍ່ເປັນຫ່ວງພວກຂ້ານ້ອຍບໍ? ພວກຂ້ານ້ອຍກຳລັງຈະຈົມນ້ຳຕາຍຢູ່ແລ້ວ. ແມ່ນແລ້ວທ່ານຜູ້ຟັງ, ໃນບ່ອນນີ້ພວກເຮົາຈະເຫັນວ່າ ບັນດາສາວົກໄດ້ເອີ້ນຫາອົງພະເຢຊູເຈົ້າ, ໄດ້ໄປປຸກອົງພະເຢຊູເຈົ້າ ໃຫ້ພະອົງຊົງມາຈັດການ, ໃຫ້ພະອົງມາຊ່ອຍເຫຼືອ, ທ່ານຜູ້ຟັງ. ເຊັ່ນດຽວກັນ, ເມື່ອພວກເຮົາພົບກັບຄວາມທຸກຍາກລຳບາກ, ພົບກັບບັນຫາ, ພົບກັບເຫດການທີ່ຮ້າຍແຮງເກີດຂຶ້ນໃນຊີວິດຂອງພວກເຮົາ, ເປັນຄືກັນກັບພວກເຮົາຢູ່ໃນເຮືອ ແລ້ວກໍກຳລັງພົບກັບມໍລະສຸມໃນຊີວິດ, ໃຫ້ພວກເຮົາເອີ້ນຫາພະເຈົ້າ, ໃຫ້ພະອົງຊົງຫຼຽວເບິ່ງ, ໃຫ້ພະອົງຊົງເຂົ້າມາຊ່ອຍເຫຼືອ, ທ່ານຜູ້ຟັງ. ພວກເຮົາຈະເຫັນວ່າພະເຈົ້າ ພະອົງຈະບໍ່ປະຖິ້ມພວກເຮົາ, ພະອົງຈະບໍ່ຮ້າຍດ່າພວກເຮົາ, ພະອົງຈະບໍ່ເສີຍເມີຍຕໍ່ຄຳເອີ້ນຫາຂອງລູກຂອງພະອົງທຸກຄົນ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາເຂົ້າມາເພິ່ງພາພະເຈົ້າ. ເມື່ອພວກເຮົາພົບກັບບັນຫາໃນຊີວິດຂອງພວກເຮົາ ທີ່ເກີນກຳລັງຄວາມສາມາດຂອງພວກເຮົາ, ທີ່ພວກເຮົາບໍ່ສາມາດຮັບມືໄດ້, ໃຫ້ພວກເຮົາອະທິຖານ. ບໍ່ວ່າຈະເປັນການອະທິຖານໃນໃຈ ຫຼືວ່າເອີ້ນອອກ ຫຼືວ່າອະທິຖານອອກມາດ້ວຍສຽງດັງ, ໃຫ້ພວກເຮົາເພິ່ງພາພະເຈົ້າ. ພວກເຮົາສາມາດເອີ້ນຫາພະເຈົ້າ ເຊັ່ນວ່າ, ໂອ້ ພະເຈົ້າເອີຍ, ໂຜດຊ່ອຍຂ້ານ້ອຍແດ່ທ້ອນ, ໂຜດເມດຕາຊ່ອຍຂ້ານ້ອຍໃຫ້ຜ່ານພົ້ນບັນຫານີ້ແດ່ທ້ອນ. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງສັນຍາວ່າ ບັນດາຜູ້ທີ່ເອີ້ນຫາພະອົງ, ພະອົງຈະຊົງຕອບຄົນນັ້ນ, ທ່ານຜູ້ຟັງ. ບັນດາຄົນທີ່ຊອກຫາພະອົງ, ສະແຫວງຫາພະອົງ, ກໍຈະໄດ້ພົບກັບພະອົງ. ເພາະວ່າເມື່ອພວກເຮົາສະແຫວງຫາພະອົງດ້ວຍສຸດຈິດສຸດໃຈຂອງພວກເຮົາ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ນັ້ນກໍຄືຄຳໝັ້ນສັນຍາຂອງພະເຈົ້າ. ເມື່ອພວກເຮົາພົບກັບບັນຫາ, ພວກເຮົາບໍ່ຕ້ອງເບິ່ງທີ່ບັນຫາຈົນທໍ້ຖອຍໃຈ, ທ່ານຜູ້ຟັງ, ແຕ່ໃຫ້ພວກເຮົາຫຼຽວໄປເບິ່ງທີ່ພະເຈົ້າ, ພະເຈົ້າຜູ້ຊົງສ້າງໂລກນີ້, ສ້າງຈັກກະວານນີ້, ພະອົງຊົງສະຖິດຢູ່ໃນພວກເຮົາ ແລະ ພະອົງຊົງເປັນພະເຈົ້າ ອົງຊົງຊີວິດຢູ່, ພະອົງຊົງພ້ອມຮັບຟັງພວກເຮົາທຸກເວລາ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອພວກເຮົາຮູ້ວ່າພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາແລ້ວ, ພະອົງຊົງກ້າວເດີນໄປພ້ອມກັບພວກເຮົາແລ້ວ ແລະ ເມື່ອພວກເຮົາພົບກັບບັນຫາ, ໃຫ້ພວກເຮົາເອີ້ນຫາພະເຈົ້າ, ຮ້ອງຮຽກຫາພະອົງ. ສິ່ງຕໍ່ມາກໍຄືວ່າ ໂດຍຄວາມເຊື່ອ ໃຫ້ພວກເຮົາເບິ່ງບັນຫານັ້ນ ເຊິ່ງເປັນຄື້ນ ຫຼືວ່າເປັນລົມພາຍຸ ເປັນມໍລະສຸມນັ້ນນ້ອຍລົງ, ແຕ່ພະເຈົ້ານັ້ນຊົງໃຫຍ່ຂຶ້ນ, ທ່ານຜູ້ຟັງ. ໃຫ້ພວກເຮົາເບິ່ງບັນຫານັ້ນເປັນສິ່ງທີ່ເລັກນ້ອຍ, ແຕ່ວ່າພະເຈົ້າທີ່ພວກເຮົາເຊື່ອນັ້ນເປັນພະເຈົ້າຜູ້ຊົງຍິ່ງໃຫຍ່, ທ່ານຜູ້ຟັງ. ເຊິ່ງພວກເຮົາຈະເຫັນຂໍ້ທີ 39 ຂໍ້ທີ 40 ເຊິ່ງໄດ້ກ່າວໄວ້ວ່າ, ພະອົງຈຶ່ງຕື່ນຂຶ້ນມາ ແລະ ກ່າວແກ່ທະເລວ່າ, ງຽບສະຫງົບແມ້. ແລ້ວລົມກໍເຊົາ, ຟອງນ້ຳກໍສະຫງົບງຽບທົ່ວໄປ. ແລ້ວພະເຢຊູເຈົ້າກໍກ່າວຕໍ່ພວກສາວົກຂອງພະອົງວ່າ, ເປັນຫຍັງພວກເຈົ້າຈຶ່ງຢ້ານ? ພວກເຈົ້າບໍ່ມີຄວາມເຊື່ອບໍ? ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງມີລິດອຳນາດຍິ່ງໃຫຍ່ທີ່ບໍ່ຈຳກັດ. ພະອົງຊົງມີລິດອຳນາດເໜືອທຳມະຊາດ, ທ່ານຜູ້ຟັງ. ພະເຈົ້າຊົງມີລິດອຳນາດເໜືອໂລກໄພໄຂ້ເຈັບ. ພະເຈົ້າຊົງມີລິດອຳນາດເໜືອຄວາມຕາຍ. ພະເຈົ້າຊົງມີລິດອຳນາດເໜືອຜີມານຮ້າຍທັງປວງ ຫຼືວ່າສິ່ງສັກສິດທັງປວງ. ພະເຢຊູເຈົ້າຊົງມີລິດອຳນາດ, ມີໄຊຊະນະເໜືອທຸກສິ່ງທຸກຢ່າງ. ດັ່ງນັ້ນ, ພະເຢຊູເຈົ້າໄດ້ກ່າວຕໍ່ສາວົກຂອງພະອົງ, ຕໍ່ບັນດາລູກສິດຂອງພະອົງບອກວ່າ, ເປັນຫຍັງພວກເຈົ້າຈຶ່ງຢ້ານ? ພວກເຈົ້າຍັງບໍ່ມີຄວາມເຊື່ອບໍ? ທ່ານຜູ້ຟັງທີ່ເຄົາລົບ, ສະຫຼຸບແລ້ວກໍຄືວ່າພະເຢຊູເຈົ້າກຳລັງກ່າວສັ່ງສອນບັນດາລູກສິດຂອງພະອົງກໍຄືວ່າ, ຢ່າສູ່ຢ້ານ, ໃຫ້ເຊື່ອວາງໃຈໃນເຮົາ. ນັ້ນກໍຄືຄວາມໝາຍຂອງພະເຢຊູເຈົ້າ. ພະອົງຢາກໃຫ້ບັນດາລູກສິດຂອງພະອົງນັ້ນມີຄວາມເຂັ້ມແຂງ, ບໍ່ຕ້ອງຢ້ານກົວ, ແລ້ວກໍໃຫ້ມີຄວາມເຊື່ອໝັ້ນໃນອົງພະເຢຊູເຈົ້າ, ລິດອຳນາດທີ່ບໍ່ຈຳກັດຂອງພະອົງ, ທ່ານຜູ້ຟັງ. ດັ່ງນັ້ນພວກສາວົກຈຶ່ງພາກັນຕົກໃຈຢ້ານຫຼາຍ, ທ່ານຜູ້ຟັງ, ແລ້ວກໍເວົ້າຕໍ່ກັນແລະກັນວ່າ, ທ່ານຜູ້ນີ້ເປັນຜູ້ໃດໜໍ? ແມ່ນແຕ່ລົມ ແລະ ຟອງທະເລກໍຍອມຟັງຄວາມເພິ່ນ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າຊົງມີລິດອຳນາດທີ່ບໍ່ຈຳກັດ. ບັນດາສາວົກກໍເຫັນກັບຕາ, ເມື່ອພະອົງຊົງກ່າວປຶບ, ລົມພາຍຸ, ຄື້ນທະເລ, ທຸກຢ່າງກໍງຽບສະຫງົບລົງ, ຄືບໍ່ມີຫຍັງເກີດຂຶ້ນ. ນັ້ນກໍຄືການອັດສະຈັນທີ່ຍິ່ງໃຫຍ່ເໜືອທຳມະຊາດ, ທ່ານຜູ້ຟັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ເຫດການທີ່ເກີດຂຶ້ນ, ບັນຫາຫຼາຍໆຢ່າງທີ່ເກີດຂຶ້ນ ທີ່ກະທົບເຂົ້າມາໃນຊີວິດຂອງພວກເຮົາ, ກໍເປັນບົດທົດສອບຄວາມເຊື່ອຂອງພວກເຮົາ, ທ່ານຜູ້ຟັງ, ວ່າພວກເຮົານັ້ນຍັງເຊື່ອວາງໃຈໃນພະເຈົ້າ, ພວກເຮົາເຫັນຄວາມຍິ່ງໃຫຍ່ແຫ່ງລິດອຳນາດທີ່ບໍ່ຈຳກັດຂອງພະເຈົ້າຫຼືບໍ່, ຫຼືວ່າພວກເຮົາພາກັນຢ້ານກົວ, ຫຼືວ່າພວກເຮົາບໍ່ມີຄວາມຫວັງ. ສິ່ງທີ່ສຳຄັນທີ່ສຸດກໍຄືວ່າ ໃນຊີວິດຂອງພວກເຮົານັ້ນ ໃຫ້ພວກເຮົາເພິ່ງພາພະເຈົ້າ ແລະ ພວກເຮົາຈະມີປະສົບການກັບພະເຈົ້າ. ພວກເຮົາຈະໄດ້ສຳຜັດກັບລິດອຳນາດທີ່ຍິ່ງໃຫຍ່ທີ່ບໍ່ຈຳກັດຂອງພະອົງ, ທ່ານຜູ້ຟັງ. ເມື່ອພວກເຮົາມີຄວາມເຊື່ອໃນພະອົງ, ເພິ່ງພາພະອົງ, ສິ່ງນັ້ນກໍເປັນໄຊຊະນະໃນຊີວິດຂອງພວກເຮົາ. ພະເຈົ້າຈະຊົງມອບໄຊຊະນະໃຫ້ກັບຊີວິດຂອງພວກເຮົາ, ເຮັດໃຫ້ຄື້ນພາຍຸ, ລົມແດງ ຫຼືວ່າມໍລະສຸມໃນຊີວິດຂອງພວກເຮົານັ້ນສະຫງົບງຽບລົງ. ເພາະວ່າພະເຈົ້ານັ້ນຊົງຍິ່ງໃຫຍ່ເໜືອຄື້ນ ແລະ ລົມພາຍຸຕ່າງໆ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພະເຈົ້າທີ່ພວກເຮົາເຊື່ອນັ້ນເປັນພະເຈົ້າທີ່ບໍ່ຈຳກັດ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາຮູ້ວ່າພະເຈົ້າຊົງເປັນພະເຈົ້າຜູ້ຊົງບໍ່ຈຳກັດ, ໃຫ້ພວກເຮົາເຂົ້າມາເພິ່ງພາພະອົງ. ຄວາມເຈັບໄຂ້ໄດ້ປ່ວຍຂອງພວກເຮົານັ້ນກໍຈະໄດ້ຮັບການປິ່ນປົວໃຫ້ດີຂຶ້ນໂດຍລິດອຳນາດຂອງພະເຈົ້າ, ເມື່ອພວກເຮົາເຊື່ອໃນພະອົງ. ຄວາມສຳພັນໃນຄອບຄົວທີ່ແຕກແຍກ ຫຼືວ່າຂາດຕົກບົກຜ່ອງ, ຄວາມສຳພັນຂອງຜົວເມຍ, ຄວາມສຳພັນຂອງພໍ່ແມ່ລູກ, ຂອງຍາດຕິພີ່ນ້ອງ, ພະເຈົ້າກໍຈະຊົງເຮັດໃຫ້ກັບມາຄືນດີກັນ, ເປັນອັນໜຶ່ງອັນດຽວກັນ, ຮັກແພງສາມັກຄີກັນ, ຮັກແພງເອົາໃຈໃສ່ເຊິ່ງກັນແລະກັນ. ບັນຫາເລື່ອງການເງິນ, ຄ່າຄອງຊີບຂອງພວກເຮົາທີ່ທຸກຍາກລຳບາກ, ທີ່ຂາດເຂີນ, ພະເຈົ້າຈະຊົງຈັດຕຽມ, ພະອົງຈະຊົງອວຍພະພອນໃຫ້ກັບພວກເຮົາ. ພະເຈົ້າຈະຊົງໃຫ້ພວກເຮົານັ້ນມີຊ່ອງທາງທີ່ຈະຢູ່ລອດພົ້ນໄດ້, ທ່ານຜູ້ຟັງ. ແລ້ວກໍບັນຫາໃນບ່ອນເຮັດວຽກເຮັດງານຂອງພວກເຮົາ, ໜ້າທີ່ຂອງພວກເຮົາ, ພະເຈົ້າກໍຈະຊົງອວຍພອນໃຫ້ມີຄວາມຈະເລີນຮຸ່ງເຮືອງ. ບັນຫາດ້ານຕ່າງໆກໍຈະສະຫງົບລົງ. ພະເຈົ້າຈະຊົງໃຫ້ພວກເຮົາມີໄຊຊະນະເໜືອບັນຫາເຫຼົ່ານັ້ນ, ມີທາງອອກທີ່ດີ. ພວກເຮົາຈະເຫັນຄວາມຍິ່ງໃຫຍ່ຂອງພະອົງ, ທ່ານຜູ້ຟັງ. ດັ່ງໃນພະຄຳພີໄດ້ກ່າວໄວ້ວ່າ, ຫາກມີຄວາມເຊື່ອແລ້ວຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ຂ້າພະເຈົ້າຫວັງຢ່າງຍິ່ງວ່າທ່ານຜູ້ຟັງທຸກທ່ານຈະເພິ່ງພາພະເຈົ້າໃນທຸກໆກໍລະນີ, ທຸກໆເວລາ, ທຸກໆສະພາບການ. ຫາກທ່ານຜູ້ຟັງທ່ານໃດຍັງບໍ່ໄດ້ມີປະສົບການກັບພະເຈົ້າ, ໃຫ້ທ່ານຜູ້ຟັງທີ່ຈະເອີ້ນຫາພະອົງ, ເຂົ້າມາເພິ່ງພາພະອົງ, ຂໍການຊ່ວຍເຫຼືອທີ່ມາຈາກພະອົງ, ແລ້ວທ່ານຜູ້ຟັງຈະຮູ້ວ່າພະເຈົ້າອົງນີ້ເປັນພະເຈົ້າອົງທ່ຽງແທ້ ແລະ ສາມາດຊ່ວຍເຫຼືອຊີວິດຂອງພວກເຮົາໄດ້, ຊ່ວຍເຫຼືອຄອບຄົວຂອງພວກເຮົາໄດ້ ແລະ ພວກເຮົາສາມາດເຊື່ອວາງໃຈ ແລະ ເພິ່ງພາການປົກປັກຮັກສາ, ການນຳພາຂອງພະອົງໄດ້ຕະຫຼອດໄປ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ນີ້ເປັນຄຳອ້ອນວອນຈາກຫົວໃຈ ໃຫ້ພະວິນຍານເທເຂົ້າມາ ເປີດຕາໃຈເຮົາທຸກຄົນ ໃຫ້ອັດສະຈັນຂອງພະອົງເກີດໃນພວກເຮົາ. ນີ້ເປັນຄຳອະທິຖານຂອງເຮົາທຸກຄົນ. ນີ້ເປັນຄຳອ້ອນວອນຈາກຫົວໃຈ ໃຫ້ພະວິນຍານເທເຂົ້າມາ ເປີດຕາໃຈເຮົາທຸກຄົນ ໃຫ້ອັດສະຈັນຂອງພະອົງເກີດໃນພວກເຮົາ. ໂປດຊົງອວຍພອນປະເທດລາວ ໃຫ້ຄົນລາວຈະເລີນສຸກສັນ. ໂປດເປີດດວງຕາ ແລະ ຫົວໃຈ ໃຫ້ຄົນລາວພົບຄວາມສະຫວ່າງ. ໂປດຊົງອວຍພອນປະເທດລາວ ໃຫ້ໄປເຖິງຕາມນ້ຳພະໄທ ໃຫ້ພະພອນຫຼັ່ງໄຫຼມາເຖິງຄົນລາວທຸກຄົນ. ນີ້ເປັນຄຳອະທິຖານຂອງເຮົາທຸກຄົນ. ນີ້ເປັນຄຳອ້ອນວອນຈາກຫົວໃຈ ໃຫ້ພະວິນຍານເທເຂົ້າມາ ເປີດຕາໃຈເຮົາທຸກຄົນ ໃຫ້ອັດສະຈັນຂອງພະອົງເກີດໃນພວກເຮົາ. ໂປດຊົງອວຍພອນປະເທດລາວ ໃຫ້ຄົນລາວຈະເລີນສຸກສັນ. ໂປດເປີດດວງຕາ ແລະ ຫົວໃຈ ໃຫ້ຄົນລາວພົບ